ສະບາຍດີເນາະ, ໃນຄລິບນີ້ເນາະ ຂ້າພະເຈົ້າຊິມາເຊັດອັບຕົວ Drinkflow ເນາະ ໂປຣແກຣມຂາຍ POS ຂອງເຮົາ ໃຫ້ໃຊ້ກັບສຳລັບຮ້ານນ້ຳເນາະ. ເຊິ່ງຢູ່ໃນນີ້ເຮົາມີເຄື່ອງ POS ເນາະ ແລ້ວກໍມີຕົວນີ້ເປັນເຄື່ອງພິມບິນເນາະ ບິນ 80 ມິນ ແລ້ວກໍເຮົາຈະມີຕົວເຄື່ອງພິມບັດຄິວເນາະ ເຄື່ອງພິມບັດຄິວເພີ່ມຂຶ້ນມາອີກບາດໜຶ່ງເນາະ. ໃຫ້ເຂົ້າໄປທີ່ໂປຣແກຣມກ່ອນ ເຊິ່ງຂ້າພະເຈົ້າໄດ້ເປີດຟີເຈີສຳລັບຮ້ານນ້ຳເນາະ ແລ້ວກໍຈະມີການເປີດນຳໃຊ້ບັດຄິວ ເຊິ່ງເຮົາສາມາດໄປຕັ້ງຄ່າບັດຄິວໄດ້ຢູ່ໃນການຕັ້ງຄ່າການຂາຍ. ນີ້ ຕົວນີ້ເປັນການຕັ້ງຄ່າບັດຄິວເນາະ ຕັ້ງຄ່າບັດຄິວ. ບັດນີ້ເຮົາລອງໄປຂາຍເບິ່ງເນາະວ່າມັນຊິເປັນແນວໃດເນາະ. ຂ້າພະເຈົ້າເຂົ້າໄປໝວດໝູ່ນ້ຳປັ່ນ ຕົວນີ້ຕົວຢ່າງວ່າມີຢູ່ສອງລາຍການເນາະ. ໃຫ້ເລືອກເລີຍເນາະ ຕົວຢ່າງວ່າລູກຄ້າສັ່ງຕົວນີ້ໜຶ່ງລາຍການ ຕົວນີ້ສອງລາຍການເນາະ ສອງລາຍການ. ຈາກນັ້ນກໍທຳການຊຳລະເງິນ ຕົວນີ້ເປັນໜ້າຊຳລະເງິນ ສາມາດຮັບເງິນສົດ ເງິນໂອນໄດ້ເນາະ. ຕົວນີ້ຂ້າພະເຈົ້າຮັບເງິນເຕັມຈຳນວນ ຊຳລະເງິນ ຊຳລະປຸບ ປຣິນເຕີພິມບິນກໍຈະພິມຂຶ້ນອອໂຕ້ເນາະ ພ້ອມກັບມີເລກຄິວເນາະ ແລ້ວປຣິນເຕີບັດຄິວກໍຈະພິມບັດຄິວອອກມາເນາະ. ເຊິ່ງວ່າບັດຄິວຕົວນີ້ ເຮົາສາມາດເອົາໃຫ້ພະນັກງານເສີບເນາະ ຫຼືວ່າຕິດໃສ່ຈອກນີ້ເນາະ ອັນນີ້ຕົວຢ່າງເປັນຈອກ ຕິດເອົາໃສ່ຈອກ ໃຫ້ກັບພະນັກງານທີ່ວ່າທຳການເຮັດນ້ຳປັ່ນຕົວນີ້ເນາະ. ແລ້ວກະເມື່ອສຳເລັດກະເອີ້ນແຈ້ງລູກຄ້າວ່າ ລູກຄ້າຄິວທີເທົ່າໃດເນາະ ມັນກໍຈະຕົງກັບໃບບິນຂອງລູກຄ້າເລີຍເນາະ. ອັນນີ້ເປັນໃບບິນເນາະ ກໍຊິມີປະມານນີ້ເນາະ ຂັ້ນຕອນຂອງຕົວລະບົບ Drinkflow ທີ່ຕັ້ງເປັນໂໝດຮ້ານນ້ຳ.